ເຈົ້າກໍມານຳເນາະ ຄິດວ່າບໍ່ມາດອກ. ງານຫຼານຂາດບໍ່ໄດ້. ໂອ້ ງານຫຼານຂາດບໍ່ໄດ້ ອັນນີ້ມາໃຫ້ເຈົ້າບ່າວ. ແມ່ນ. ໝອນຈັກໜ່ວຍແຫຼະ ເຮົາຖືມາໃຫ້? ໝອນສອງ ຜ້າຫົ່ມສອງ. ເຮົາເຮໄປທຳມະດາ ເພາະເຮົາບໍ່ໄດ້ມີອຸປະກອນ. ຊື້ໜຶ່ງແຖມສອງນະພີ່ນ້ອງ. ໜຶ່ງ ສອງ ສາມ ໂອ້ຍ. ສະບາຍດີທຸກຄົນ ສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາໄດ້ເດີນທາງມາຮອດບ້ານນາພະບາງທຸກຄົນເອີຍ. ກໍຄືຈຸດປະສົງໃນມື້ນີ້ ບ່າວສັນຍາຊິໄດ້ເດີນທາງໄປສົ່ງໃພ້ສົ່ງເຂີຍທຸກຄົນ ກໍຄືຈະໄປສົ່ງພັນຮຽງໄປບ້ານໜອງແສງ ເພິ່ນຈະໄດ້ໄປສູ່ເມຍຢູ່ບ້ານໜອງແສງແຫຼະທຸກຄົນ. ຈາກທາງດຳໄປຫາບ້ານໜອງແສງນີ້ກໍປະມານຢູ່ 20 ກິໂລທຸກຄົນ ຈາກນີ້ໄປນະ. ອີກຢ່າງບ້ານໜອງແສງນີ້ມັນກໍຢູ່ໃກ້ກັບປະເທດໄທແດ່ທຸກຄົນ ອີກຢ່າງມັນຢູ່ຄົນລະຝັ່ງກັບປະເທດໄທກໍວ່າແມ່ນ. ຢູ່ໃນບ້ານໜອງແສງນີ້ຈະໃຊ້ເນັດໄທໄດ້ເດ້ທຸກຄົນ ໃຊ້ສັນຍານໄທໄດ້. ໄປ ກ່ອນອື່ນໄປເບິ່ງນຳກັນວ່າຊິເປັນຈັ່ງໃດທຸກຄົນ. ຕອນນີ້ເຮົາຮອດບ້ານໜອງແສງແລ້ວທຸກຄົນ ແຕ່ວ່າທາງຝ່າຍເຂີຍຍັງບໍ່ທັນໄດ້ມາເທື່ອນະ ກໍຄືບ່າວສັນຍາຊິໄດ້ເດີນທາງກັບບ້ານກ່ອນທຸກຄົນ ແລະ ທັງນາຍພານທຸກໆຄົນ ແລ້ວກະພານຮຽງເພິ່ນວ່າໃຫ້ໄປສົ່ງຢູ່ບ້ານໜອງແສງກ່ອນ ກ່ອນກັບທຸກຄົນ. ແຕ່ວ່າບ່າວສັນຍາມາຮອດບ້ານໜອງແສງກ່ອນເພິ່ນ ຄືບ່າວສັນຍາເດີນທາງມາຈາກບ້ານພານຮຽງນີ້ ເດີນທາງແຕ່ເຊົ້າໆທຸກຄົນ ແຕ່ 5 ໂມງພຸ້ນນະ ມາຮອດພີ້ 7 ໂມງທຸກຄົນ. ແຕ່ວ່າໂທໄປຫາພານຮຽງ ເພິ່ນວ່າກຳລັງຮອດບ້ານນາດານທຸກຄົນ ເຮົາກໍຊິໄດ້ຖ້າເພິ່ນໃນນີ້ແຫຼະ. ຄືພານຮຽງນີ້ເພິ່ນມາເອົາເມຍຢູ່ບ້ານໜອງແສງທຸກຄົນ ເພິ່ນໄດ້ມາສູ່ລູກສູ່ເມຍຢູ່ພີ້ ກໍຄືເພິ່ນບໍ່ໄດ້ຂໍເມືອບ້ານນະ ເພິ່ນໄດ້ມາສູ່ເຂົາເຈົ້າຢູ່ພີ້ ແຕ່ບໍ່ຮູ້ວ່າເພິ່ນຊິໄດ້ໄປພູນຳບ່າວສັນຍາຫຼືບໍ່ຢູ່ພຸ້ນທຸກຄົນ. ແຕ່ກ່ອນອື່ນເພິ່ນມາແລ້ວ ບ່າວສັນຍາຊິຖາມລາຍລະອຽດໃຫ້ເບິ່ງທຸກຄົນ. ມາແລ້ວທຸກຄົນ ທັງເຈົ້າບ່າວເພິ່ນ ບ່າວສັນຍາກໍຖ້າໃນນີ້ປະມານຊົ່ວໂມງໜຶ່ງທຸກຄົນເອີຍ. ບາດນີ້ເຮົາກໍຊິໄດ້ເດີນທາງໄປບ້ານ ຫຼືວ່າໄປເຮືອນເຈົ້າສາວເລີຍ. ໄປແລ້ວທຸກຄົນ. ເປັນຈັ່ງໃດ ຊິມາຢູ່ພີ້ເລີຍບໍ່? ກໍເບິ່ງໆໄປຫັ້ນແຫຼະ. ເຈົ້ານີ້ຄືມາສູ່ເຂົາເຈົ້າແມ່ນບໍ່? ແມ່ນ. ໂອ້ ພານຮຽງໄດ້ມາສູ່ເຂົາເຈົ້າໄດ້ທຸກຄົນ. ເຄີຍສູ່ເຄີຍສົ່ງບໍ່ແມ່ນໄດ໋ເນາະ. ເຄີຍສູ່ຊື່ໆ ບໍ່ແມ່ນສົ່ງເລີຍ. ເພິ່ນນີ້ແທບຈະບໍ່ໄດ້ເມືອບ້ານນະທຸກຄົນ ແຕ່ວ່າດົນໆເມືອທີເນາະ ຕ້ອງມີກໍລະນີຈັ່ງເມືອໄດ້. ແຕ່ວ່າຂຶ້ນພູຂຶ້ນຜານີ້ກໍຕ້ອງຄອບບອກຄັກແນ່ຈັ່ງເມືອໄດ້ ແມ່ນບໍ່ພານຮຽງ? ແມ່ນ. ເພາະວ່າເປັນເຄີຍສູ່ ກໍຄືວ່າຫັ້ນແຫຼະ ຈັ່ງໃດກໍເປັນເຮືອນເປັນຊານເດີ. ຂອບໃຈ ຂອບໃຈ ຂອບໃຈ. ເຈົ້າກໍມາບໍ່ພານໃຫຍ່? ໂອ້ຍ ກໍຂາດບໍ່ໄດ້ແລ້ວ ແນວນີ້ກໍຍັງໄປຖາມກັນບາດນີ້. ຄິດວ່າບໍ່ໄດ້ມາຊັ້ນດອກ. ໂອ້ຍ ຄັນຮູ້ວ່າມາຊິພາມາແຕ່ເຊົ້ານີ້. ບໍ່ ຂ້ອຍມາຄົນດຽວ. ໂອ້ຍ ມານັ່ງຖ້າໃນນີ້ພໍແຮງ. ມັນບໍ່ໃຈທາງເດ້ ຈະມາຮອດພີ້ ໂອ້ຍ ຂ້ອຍມາຖ້າເປັນຊົ່ວໂມງພຸ້ນ. ມັນບໍ່ໃຈເດ້. ໂອ້ຍ ບັດນາບ່າວມາເດ້ຊະ ກໍບໍ່ແມ່ນວ່າຊິບໍ່ເຄີຍມາ. ເຈົ້າໄດ້ຊັ້ນ ຜິດບ້ານຂອງພວກເຈົ້າ ມັນບໍ່ໝັ້ນໃຈ. ເຈົ້າມານຳຫຼັງບໍ່ນີ້ຫະ? ນີ້ແຫຼະ ນີ້ມານຳຫຼັງນີ້. ໂອ້ ເພິ່ນບໍ່ຮູ້ທາງ. ຄືວ່າເຈົ້າກໍເຄີຍມາບໍ່ແມ່ນບໍ່? ເຄີຍແລ້ວ ມັນຫັ້ນ ລືມ ລືມແລ້ວ. ໂອ້ ບໍ່ຊ່ວງຄືນນີ້. ແຮະ ຄືຖືໝອນນີ້. ໂອ້ຍ ເວົ້າ ໝອນອັນນີ້ເຮົາມາເຮັດຫຍັງໝອນອັນນີ້? ຍາມເຈົ້າບ່າວນອນບໍ່ໃສ່ໝອນຊິໃສ່ຫຍັງຊະ? ໂອ້ ຂອນໄມ້ມັນບໍ່ເປັນຕິ ບໍ່ຄືຢູ່ປ່າຢູ່ດົງ. ອັນນີ້ມາໃຫ້ເຈົ້າບ່າວ. ແມ່ນ. ໝອນຈັກໜ່ວຍແຫຼະ ເຮົາຖືມາໃຫ້? ໝອນສອງ ຜ້າຫົ່ມສອງ ເພື່ອວ່າຍ່ຽວເດ້ ກໍປ່ຽນໃໝ່. ໂອ້ ເອົາ ໄດ້ມາເບິ່ງບ່ອນເຂົາເຈົ້າແຕ່ງພິທີ ຫຼືວ່າບ່ອນຊິຜູກແຂນທຸກຄົນເອີຍ. ມາບັດນີ້ຈົນລືມເຈົ້າສາວໄດ໋ນີ້. ໂອ້ ງາມອີ່ຫຼີ. ແມ່ນຢູ່ບໍ່ນີ້ຫະ? ບໍ່ແມ່ນ ບໍ່ແມ່ນ ຄົນລະຄົນກໍບໍ່ຈັກ. ເຈົ້າສາວນີ້ກໍນຳແມ່ໄດ໋ ແຕ່ແມ່ກໍຍັງງາມເນາະ. ອຸ້ຍ ຖືວ່າຄົນ ກໍດີແນວໜຶ່ງໄດ໋ທຸກຄົນ ດີແຕ່ເຮົາບໍ່ເປັນເຂີຍປ້ອມ. ຄັນໃຜປ້ອມນີ້ ໂອ້ຍ ບໍ່ໄດ້ເລີຍ. ເຈົ້າຕິດຄຸກໂລດ ເອົາຫຍ້າ ຕິດຄຸກບໍ່? ແຫກພາກຜູ້ເຍົາ. ໂອ້ ແມ່ນໆໆ ມີແຕ່ວ່າເຮົາຊິໄປຫາເຈົ້າບ່າວແຫຼະທຸກຄົນ ຊິໄດ້ແຫ່ເຈົ້າບ່າວເຂົ້າມາເລີຍນະ. ອີຫຍັງແຫຼະນີ້ຫະ? ທອງຄຳ. ທອງຄຳ. ໂອ້ ເວົ້າຄວາມໝາຍວ່າບໍ່ເຈົ້າຈັບແບບນີ້ຫັ້ນ. ຂ້ອຍຈັບຖ້າເດ້. ໂອ້ ຈັບຖ້າ. ເຄີຍມາແຫຼະ ຕັນເຄີຍໄວ້ບໍ່? ແມ່ນ. ຕັນເຄີຍໄວ້ແລ້ວ ເຄີຍຊິເຮັດແບບໃດຈັ່ງບໍ່ເຈົ້າຊິປ່ອຍ? ຈ່າຍຊອງ. ໂອ້ ຈ່າຍຊອງ. ຊອງເປົ່າບໍ່ ຫຼືວ່າຊອງແບບໃດ? ຊອງຕ້ອງໃສ່ເງິນນຳ. ໂອ້ ໂດຍ ທຸກຄົນເອີຍ ຕ້ອງແບບວ່າ ຊາວບ້ານ ຕ້ອງແບບວ່ານັ້ນນະ. ບ້ານໜອງແສງ ງາມກວ່າຄົນເນາະ. ແມ່ນແລ້ວ. ໄປນຳເຂົາໂລດ. ບ້ານນີ້ເຈົ້າເຄີຍມາທຸກຄົນ. ບໍ່ລັດ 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 ຂາຍ່ອງບໍ່ນີ້ຫາ. ໂອ້ ຢາກຖາມແດ່ວ່າດອກຮັກນີ້ຖືມາເພື່ອຫຍັງອັນນີ້ຫາ? ເອົ້າ ອັນນີ້ເຂົາເອີ້ນວ່າ ມັນມີຄວາມໝາຍ ຮັກໝັ້ນນິລັນດອນ. ໂອ້ ມີຄວາມໝາຍດອກຮັກ ແທນກັບຄຳວ່າຮັກ ເບິ່ງນະ. ບັດອັນນີ້ເດ້ຊັ້ນ? ນີ້ອ້ອຍ. ອ້ອຍເນາະ ອ້ອຍນີ້ເດ້. ເພື່ອເປັນສິລິມົງຄົນ. ເອົາ ຊິເລົ່າສູ່ຟັງ. ໂອ້ ເອົາ ເລົ່າ. ສາເຫດທີ່ເວລາເຮົາແຫ່ເຂີຍມານີ້ ເປັນຫຍັງມັນຈຶ່ງມີອ້ອຍ ເປັນຫຍັງມັນຈຶ່ງມີກ້ວຍ? ແມ່ນ. ເວລາເຮົາໄດ້ລູກໄດ້ເມຍໄປແລ້ວ ສິ່ງທີ່ເຮົາຕ້ອງລ້ຽງເບິ່ງແຍງເຂົາທີ່ສຸດນີ້ກໍຄືຕົ້ນກ້ວຍ ເພາະວ່າເມຍເຮົານີ້ມັນຊິອ້ວນຂຶ້ນນຳມື້ນຳມື້ເດ້. ມັນກໍຊິອອກແມ່ແຜ່ພັນ. ມັນຊິອ້ວນຂຶ້ນນຳມື້. ມີກ້ວຍ ບັດນີ້ເປັນຫຍັງຈຶ່ງອ້ວຍ ອັນນັ້ນເປັນຫຍັງເຂົາຈຶ່ງມີອ້ອຍ ກໍຄືເວລາ ໃຫ້ມັນຮັກ ໃຫ້ມັນຫວານ ໃຫ້ມັນໝັ້ນຄົງ. ເມຍນີ້ມີປຽບສະເໝືອນສອງຢ່າງ ໝູກັບຊ້າງ. ໂອ້ຍ ເອົາ ຊ້າງນີ້ກິນອ້ອຍ ໝູນີ້ກິນກ້ວຍ. ບັດດອກນີ້ເດ້ ຮັກນິລັນດອນ. ເຮົາຮັກ. ເຈົ້າກໍມານຳເນາະ ຄິດວ່າບໍ່ມາດອກ. ງານຫຼານຂາດບໍ່ໄດ້. ໂອ້ ງານຫຼານຂາດບໍ່ໄດ້ ຕ້ອງມາໃຫ້ໄດ້. ຕ້ອງມາໃຫ້ໄດ້. ກໍຄືທາງພໍ່ໃຫຍ່ຈ່ອຍນີ້ ທຸກຄົນລາວກໍບໍ່ໄດ້ປະໄດ້ຖິ້ມພັນຮຽງນະ ເພິ່ນວ່າງານຫຼານໄປທາງໃດກໍໄປສົ່ງຈົນຮອດຈອດເຖິງ. ແລ້ວງານອັນພັນຮຽງນີ້ຊິກັບເລີຍບໍ່ພໍ່ໃຫຍ່ຈ່ອຍ? ຍັງບໍ່ທັນໄດ້ກັບ. ຍັງຊິໄປໃສອີກ? ຕ້ອງໄດ້ອີກຈັກຮອບ ສອງຮອບ. ຮອບສອງຮອບພຸ້ນ. ເຈົ້າຖ້າຂ້ອຍແດ່ເດີ. ຂ້ອຍຊິເມືອບ້ານກ່ອນ. ເຮົາຊິເມືອບ້ານກ່ອນທຸກຄົນ ຫຼັງຈາກນັ້ນເຮົາຊິມາຫາພໍ່ໃຫຍ່ຈ່ອຍ ແລະພ້ອມກັນຂຶ້ນເລີຍ. ຕອນນີ້ທາງທີມງານຄົນຫາກິນກໍໄດ້ມາສົ່ງພານຮຽງຢູ່ບ້ານເຈົ້າສາວທຸກຄົນເອີຍ ແຕ່ວ່າຍັງບໍ່ໄດ້ໄປເທື່ອນະ ເພາະວ່າເຂົາເຈົ້າຍັງບໍ່ທັນຮອດໂມງເວລາຂອງເຂົາເຈົ້າ ໃຫ້ເຊີນໄປເຮືອນເຈົ້າສາວ ຍັງອີກປະມານ 2-3 ນາທີທຸກຄົນ ເຂົາເຈົ້າກໍຈະມາບອກໃຫ້ໄປເລີຍ. ເປັນຈັ່ງໃດຍືດຍ່ອງຍືດຍ່ອງຢູ່ ເຂົາເຈົ້າຍັງບໍ່ມາຫາບໍ່? ໂອ້ຍ ມັນໃຈຮ້ອນແລ້ວເດ້ນີ້ ຊິເຂົ້າພາຂວັນແລ້ວ ໄວລຸ້ນໃຈຮ້ອນເດ້. ໂອ້ຍ ພານຮຽງເອີຍ ອົດເອົາກ່ອນ ອົດເອົາກ່ອນ ຍືດຍ່ອງຍືດຍ່ອງ ທຸກຄົນ ເຂົາເຈົ້າກໍຍັງບໍ່ເຊີນມາຈັກເທື່ອ. ຈັ່ງໃດກະສິ່ງທີ່ບໍ່ເຄີຍເຫັນກະຊິໄດ້ເຫັນ. ບອກແດ່ ຕົວຢ່າງລ້າງຖ້ວຍກະຊິໄດ້ລ້າງ ຊັກຊິນກະຊິໄດ້ຊິດ ໄດ້ຊັກ ເວລາເມຍເກີດລູກ. ແນວນີ້ແຫຼະ. ພານຮຽງນີ້ ຊາທີ່ບ່າວສັນຍາເບິ່ງນີ້ ທຸກຄົນ ເພິ່ນຊິຜ່ານໃນນີ້ ເພາະວ່າເປັນຄົນແບບດຸໝັ່ນຂະຫຍັນພຽນ ເພິ່ນມັກເຮັດມັກສ້າງ. ເວລາໄປປ່າແຕ່ລະເທື່ອ ຂອງຄົບຂອງກິນມີແຕ່ເພິ່ນເຮັດໃດ໋. ບັດນີ້ໂຕໃດທີ່ເພິ່ນບໍ່ເຄີຍເຮັດ ເພິ່ນຈະເຮັດໝົດເລີຍ ພານຮຽງນີ້. ຕອນນີ້ກຳລັງກະກຽມຊິໄປທຸກຄົນ ເພາະວ່າເຂົາເຈົ້າບອກແລ້ວວ່າໄປໄດ້ ທາງເຮົາກໍຊິໄດ້ໄປຜູກແຂນພານຮຽງ ຫຼັງຈາກນັ້ນກໍຊິກັບບ້ານເລີຍນະ. ເຮົາເຮ່ໄປທຳມະດາ ເພາະເຮົາບໍ່ໄດ້ມີອຸປະກອນ. ທາງພານໂອລ້ຽງໄດ້ແບກສະນອນໄປຊ່ວຍອ້າຍທຸກຄົນ. ໂອ້ ມາໝົດແລ້ວ ເປັນຂະບວນ. ຊື້ໜຶ່ງແຖມສອງນະພີ່ນ້ອງ. ອັນນີ້ຈະເປັນດ່ານແມ່ນບໍ່ ພານມອງ? ແມ່ນ. ເວົ້າຈັ່ງໜຶ່ງກໍຕາມຮີດຄອງປະເພນີລາວ ປະຕູເງິນປະຕູຄຳ. ປະຕູເງິນປະຕູຄຳ. ແມ່ນ. ປະຕູຄຳນີ້ບໍ່? ແມ່ນ. ໂອ້ ໃຫຍ່ອີ່ຫຼີທຸກຄົນເອີຍ. ຂອງແທ້ຕິນີ້? ແມ່ນ ຂອງແທ້. ຈັບໄດ້ບໍ່? ໄດ້. ບໍ່ ຈັບມືເຈົ້າຫັ້ນໄດ້ບໍ່? ຈັກດ້ານ ຈັກອັນນີ້ ອັນທີສອງ ມາຫຼາຍປະຕູແທ້. ເອົາມາຈັບກ່ອນ ປະຕູຍັງນີ້. ຄຳ ຄຳເບິ່ງແມ່ ຂໍໂທດເດີ ໂອ້ ປະຕູຄຳ. ຄຳໄປຊິກ່ອນ. ມີສາມດ້ານ. ແມ່ຍ່າກໍຢ້ານບໍ່ໄດ້ເຂົ້າ ກໍພາເຂົ້າ ພາຫຼານເຂົ້າໄປ ເຂົ້າໄປ ເຂົ້າມາ. ຕອນນີ້ທາງພານຮຽງເພິ່ນເລີ່ມຊິໄດ້ເຂົ້າພິທີທຸກຄົນ ສູດພາຂວັນ. ມາແລ້ວທຸກຄົນ. ມານັ່ງພີ້ນະ. ເຊັນອັນໃບສົມລົດບໍ່? ແມ່ນໃບເຊັນໃບສົມລົດ. ອໍ ເຊັນແລ້ວບັດນີ້ເດ້ ເຊັນໃບສົມລົດ. ອັນນີ້ຄືຈະວ່າ ເຄີຍປ້ອມໃນສອງຄົນເລີຍບໍ່ນີ້? ແມ່ນ ແມ່ນແລ້ວ ໃຜປ້ອມກໍສອງຄົນ. ໂອ້ ບໍ່ໄດ້ເປັນຄູ່ນະ. ບໍ່ ເຈົ້ານີ້ຍັງດົນເນາະ ຈັ່ງຊິໄດ້ອັນນັ້ນ ເປັນເຄີຍຈິງ. ຈັ່ງວ່າແລ້ວ ເພາະວ່າເຄີຍອັນໃຜປ້ອມຍັງນ້ອຍຢູ່ ແມ່ນບໍ່? ຕ້ອງໄດ້ຫາເອົາໃໝ່. ຕອນນີ້ເພິ່ນກຳລັງຈູດທຽນ ຫຼືວ່າຈູດທຽນສູດທຸກຄົນ ເພື່ອຈະໄດ້ສູດພາຂວັນ. ອັນນີ້ຈະເປັນອັນທິດຈານ ເພິ່ນຊິສູດພາຂວັນ. ຢູ່ດີມີແຮງໄປເດີ ໃຫ້ໝັ້ນອາຍຸນຳລູກນຳຫຼານ ບໍ່ໄດ້ພົບໄດ້ຍິນໄດ໋. ອັນນີ້ຈະເປັນພິທີ ຫຼືວ່າສູດຂວັນພາມກ່ອນນະທຸກຄົນ. ຫຼັງຈາກນັ້ນເພິ່ນຈັ່ງຈະເຂົ້າພິທີສູດຂວັນ. ເຂົ້າຮຽງ. ມອບເຂົ້າພາຂວັນ ຂໍມອບໃຫ້ ມັນຄັບແຄບ ຢືດສູງນີ້ລະ ພື້ນທີ່ມັນບໍ່ໄດ້ນະ. ໂຕໃບນີ້ແມ່ນໂຕໄມ້ແກ່ນ ຂັນໃບນີ້ແມ່ນຂັນໄມ້ແກ້ວ ຖ້າແກ່ທຸກທີ່ແລ້ວກໍປານນ້ຳຕາ. ໂອ້ຍ ມີທັງດວງມາລາ ບຸບປາດອກໄມ້ ທຽນຈຸດໄດ້ຊົມກິນນ້ຳມ່ວນ. ໂອ້ຍ ມ່ວນພະລານານາຜົນໄມ້ ຫາໄດ້ແລ້ວທຸກແກ່ນກະດີ ມີໝາກໄຟໝາກເຄື່ອງ ແລ້ວກໍ ອາຫານທຸກຢ່າງ ເປີດຜ່ານການໃຊ້ໃຈກາງ ໃຫ້ເຂົາວ່າເລື່ອງການໄດ້ສິ່ງໃດກໍໃສ່ ໝໍຄົນໄຂ້ບຸນກ່ອນຄືອ່ານຂັນກັນມານີ້ ຄົນວ່າມາຢູ່ ອັນນີ້ຈະເປັນພິທີເອີ້ນຂວັນ. ໂອ້ ຜູກໄວ້ຕ້ອງໄດ້ຫຼາຍເດ້ ຜູກໄວ້ເດ້. ຜູກແຂນເດ້. ອັນນີ້ລະນາງ ຈະລົງໄປມຸງຄຸນບໍ່? ຈະໄປ ໄດ້ບໍ່? ໄດ້ແລ້ວ ໄດ້ແລ້ວ. ຈັບໄປ ນາງຈັບໄປມຸງຄຸນ. ໂອ້ ດຽວປວດຂາ ດຽວ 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 ແຊມໃຫຍ່ນະ. ນົກເດີ ເຈົ້າບ່າວປວດຂາກໍອົດເອົາ ແຕ່ຂຶ້ນພູກໍຍັງເກັ່ງ. ໂອ້ຍ ຍັງອີກເດ້ ພໍດີພັດນ້ອງ ອັນນີ້ຈະເປັນພິທີສູດຂວັນ. ເອີ້ນຂວັນເຈົ້າບ່າວເຈົ້າສາວໃຫ້ມາຢູ່ນຳກັນທຸກຄົນ. ເປັນດັ່ງໂຕແຄນນີ້ເນາະ. ເບິ່ງແຕ່ໄຟທຽນຢ່າງດຽວ ພັນຮຽງ. ເປຍ ບໍ່ໄຫວແລ້ວ ເປື້ອນຊະ ບໍ່ໄດ້ເປື້ອນແລ້ວ. ກະຢາກເປັນຕົວຈິງ. ນັ່ງບໍ່ສະດວກເນາະ. ເປັນໄດ້ແຕ່ທີສອງເລີຍ. ທາງໃດກະຢາກມາໜຶ່ງກັບສອງເດີ. ບໍ່ໄດ້ກິນປາມັດນະ ບໍ່ໄດ້ກິນປາກອງ. ຄຸນພະຍາຄຸນ ຄຸນພະຍານາກ ຄຸນນາງ ຄຸນເອກ ຄຸນບິດາມານດາ ຄຸນຄູບາອາຈານ ໂປດຈົ່ງສະເລລົງມາ ແລະ ຈົ່ງຮັກສາສາບຸນຮຽງໃຫ້ນາງກ້ອຍ ຈະໄດ້ມາສ້າງເປັນ ໂອ້ ໄຂ່ປ້ອມບໍ່? ຄັບ ພໍດີເໝາະສົມ ນ້ອຍເນາະ ອາຍຸຈັກປີລະໄຂ່ປ້ອມ? ພໍດີເໝາະສົມກັບ 12 ປີ. 12 ປີ. ເຄີຍປ້ອມ ເຄີຍປ້ອມ. ຖ້າຕັ້ງເຄີຍປ້ອມນີ້ ທີ່ເຖົ້າເລີຍນີ້ ຍັງບໍ່ທັນໄດ້ເມຍ. ເຄີຍປ້ອມ 13 ປີ ຫຼື ໂອ້ 13. ເຫັນໄໝ? ອໍ ມັນນັ່ງບໍ່ໄດ້ ຊົງຊິແຕກ. ໂອ້ຍ ຣີວິວອັນນີ້ຄັບ ກໍເລີຍເຂົາແຕກ. 3 ນາທີ ໄມ້ ຈັກໄປໃສເບິດ. ຄືວ່າເຄາະນອນກາງຄືນ ຝັນວ່າຊ້າງໄລ່ເຄາະໃຫຍ່ໆ ຝັນບໍ່ດີ ກໍໃຫ້ຫາຍເສຍມື້ນີ້ ມື້ນີ້ ຄືວ່າເຄາະເດີນທາງໄກ ໄປພໍ້ ເລີ່ມຊິຈົບພິທີສູດຂວັນແລ້ວທຸກຄົນ ທາງພາມເພິ່ນກະເລີ່ມຊິແລ້ວແລ້ວນະ ຍັງອີກບໍ່ດົນກະຈະເອົາເຂີຍເຂົ້າເຮືອນຫໍ. ຈຶ່ງມາໃຫ້ພວກເຄີຍດື່ມ ມັນເປັນໄດ້ຢູ່ດີ ຄົນເຫັນໄຟກໍຄືເຫັນ ພໍດີ ພໍດີ ສີ່ຄົນ ຄົນລະກຶກ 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 ເລີ່ມມາແລ້ວ ຟັງກໍເຫັນໄດ້ໄງ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາ ນົບມື ນົບມື ເຈົ້າບ່າວເຈົ້າສາວ. ເອົາເລີຍເດີ. ເປັນນ້ຳຕານແດງໃນບ້ານ ມີແຕ່ຜູ້ເຖົ້າ ມາ ເຈົ້າແຕ່ງກາຍເປັນຜູ້ເຖົ້າ ຍານ ບາງຜົມອາບກັບ ບາງປາງນ້ອງກາງໂກນ ລັກສີເສດ ຈຶ່ງເສດແຕ່ພຸດ ເອົາ ກິນຜູ້ລະເລັກລະນ້ອຍ ກິນຜູ້ລະເກິກ ຜູ້ລະເກິກ. ນີ້ແຫຼະ ງານແຕ່ງທຸກຄົນ. ໃຫ້ເບິດເດີ ໂອ້ ມາໃຫ້ອັນນັ້ນໜ້ອຍກິນແດ່ ກິນມາໃຫ້ກັນໜ້ອຍ ກິນໜ້ອຍໜຶ່ງ ກິນໜ້ອຍໜຶ່ງ ກິນໜ້ອຍດຽວ. ໄປເຄີຍປ້ອມບາດນີ້ ເຄີຍປ້ອມເບິດແລ້ວບາດນີ້. ໃຫ້ເບິດເດີ ສອງເຄີຍຫານຕັ້ງໜ້າ ໃຫ້ເບິດໂລດ. ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ອິຕິປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຂະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດຖາ ເທວະມະນຸດສານັງ ພຸດໂທ ພະຄະວະຕິ ສວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ອະກາລິໂກ ເອຫະປັດສິໂກ ໂອປະນະຍິໂກ ປັດຈະຕັງ ເວທິຕະໂພ ວິນໂຍຫິຕິ ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຊຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສາຍຸການິ ອັດຖາ ປຸລິສະປຸກຄະລາ ເອສາ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປະຫຸເນຍໂຍ ທັກຂິເນຍໂຍ ອັນຊະລິກະນະນີໂຍ ອະນຸດຕະລັງ ປຸນຍັງເຂດຕັງ ໂລກັດສາຕິ ຄົນເມືອງຫຼາຍ ງານຫຼາຍ ເຄີຍກິນເຂົ້າທີ່ຫົວທ້າຍແລ້ວ. ເລີ່ມເມື່ອຍແລ້ວເນາະ ເມື່ອຍບໍ່? ເມື່ອຍແລ້ວ ດຽວເດີຄັບ. ໂອ້ ເລີ່ມເມື່ອຍແລ້ວ ເມື່ອຍແຮງແລ້ວ ເມື່ອຍແຮງແລ້ວ. ມັນພວກເພິ່ນໄດ໋ ດີ ແນວນັ້ນເລີຍ ວ່າຊິພວກສອນມາ. ຕໍ່ໄປນີ້ກະສິ່ງທີ່ບໍ່ເຄີຍພໍ້ກະຊິພໍ້ ສິ່ງທີ່ບໍ່ເຄີຍເຫັນກະຊິໄດ້ເຫັນແຫຼະ ລ້າງຖ້ວຍໜຶ້ງເຂົ້າກະຊິເຫັນແລ້ວບາດນີ້. ຊັກເຄື່ອງຊັກຂອງກະຊິໄດ້ຊັກ ໄດ້ຊັກແຫຼະ ຍາມເມຍເກີດລູກເກີດເຕົ້າ ຫ້ວຍ ສິ້ນກະຊິໄດ້ຊັກແຫຼະ. ຮ້ອນແຮງບໍ່? ລູກ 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 ເອົາມາ ລູກ ທຽນ ທຽນ ເອົາຂຶ້ນໜ້ອຍ ເອົາໃຫ້ເພິ່ນກ່ອນ ໃຫ້ເພິ່ນ ໃຫ້ພໍ່ພາມນີ້ ຜູ້ໃດແມ່ດອງເຮີ້ຍ ພີ່ແມ່ດອງ ໂອ້ ມັນບໍ່ແມ່ດອງ ຍັງໜຸ່ມຄືກັນເນາະ ພໍຈະນັ່ງຮຽງກັນດອງຕໍ່ດອງ. ຜູ້ຊາຍນີ້ຢາກໄດ້ແລ້ວ ເຫັນໃບແດງຈັກເທື່ອ ເປັນຜົມວົງເປັນລາວ ໃບແດງຢູ່ນີ້ບໍ່ຢາກໄດ້ ມີແຕ່ໃບກ້ວຍເດີ ບ້ານດອງມີແຕ່ໃບກ້ວຍກັບໃບກາເຟ. ບໍ່ ໃບແດງບ້ານຂ້ອຍມັນຫຼົ່ນບາງຫັ້ນ ສາມຄົນ ກຳລັງກົງໃໝ່ຢູ່ນີ້ ຄົນໃນຄົນນອກ ຄົນເຖົ້າຄົນບ້ານ ຄົນຊາວບ້ານກົກກີ່ ຄົນທຸກນ້ອຍຄົນໜຸ່ມ ຄົນຜົມນ້ອຍ ຄົນ ກຳລັງເປັນຄົນດີ ແສນ ຄົນຊາວເປັນເຮັດໄດ້ ກຳລັງວ່າສິດຈານເກັກດີທຸກຄົນເດ້ ເຂົ້າມາກິນເຈົ້າຈະເຫັນເຂົ້າ ເຂົ້າມາກິນເຂົ້າ ໃຫ້ນອນຫຼັບຝັນດີ ມາທຸກທີ່ກິນເຂົ້າເຊັ່ນກັນ ມາທຸກທີ່ຄົນວ່າຈະນອນ ເຮົານີ້ເຈົ້າຍັງມາວ່າມາຢູ່ຄົນເດີ ໃຫ້ນອນຫຼັບຝັນດີ ຢ່າລືມເດີ ເຄີຍປ້ອມເດີ ບໍ່ຈັບຜູກໃຫ້ເດີ ໃບແດງໆເດີ. ສະດຸດຕາບ້ານນີ້. ຊິແລ້ວພິທີແລ້ວທຸກຄົນ. ຫາເຂົາເຈົ້າມາຍອກມາກວນ ທີ່ໄປໃສ່ມັນໃຫຍ່ແດ່ ແຊກໄດ້ ບ້ານເພິ່ນບໍ່ສົ່ງ ມັນຄືຊາຍແດນ ຊາຍແດນ ຊິຜູກແຂນພັນຮຽງບໍ່? ໂອ້ ໃບ 50 ໃບ 50 ແຕ່ພໍ່ໃຫຍ່ຈອຍຜູກແຂນຫຼານທຸກຄົນເອີຍ. ຫຼັງຈາກຜູກແຂນຫຼານແລ້ວ ເພິ່ນກໍຊິໄດ້ເມືອ ແຕ່ເພິ່ນຍັງຊິຂຶ້ນພູ. ຮະ? ແຂນໃຫ້ໂຊກໃຫ້ພອນເຂົາ. ໂອ້ ໂດຍ ໂດຍ ໂດຍ. ພໍ່ໃຫຍ່ຈອຍຜູກແຂນຫຼານທຸກຄົນ. ພໍ່ໃຫຍ່ຈອຍກໍຊິຄິດຮອດພັນຮຽງແລ້ວບາດນີ້ ເພາະວ່າພັນຮຽງຊິໄດ້ມາຢູ່ບ້ານເມຍແຫຼະທຸກຄົນ. ບໍ່ໄດ້ ບໍ່ໄດ້ແຫຼະ. ໂອ້ຍ ແລ້ວ ຫຼືວ່າຈົບ. ຮັກແຕ່ເສີດ ຮັກແຕ່ໂດນແຮງໂລດ. ເຂົາວ່າໃຫ້ປະຕິເສດຢ່າເສີດ ເຂົາວ່າພັກດີ. ຂອບໃຈເດີທີ່ສົກ ແມ່ເສີດ ມາພີ້ນະ. ໃສ່ເລີຍ 2000. ໂອ້ຍ ລາວໃຊ້ໃຫ້ຂ້ອຍ 200,000. ໄປ 50 ມີບໍ່? 50 ພັນ. ການເຮັດທີ່ໃຫຍ່ເບິ່ງເດີ. ເອົາໃຜກໍໄດ້ ບ້ານນອກເພິ່ນ ເອົາ ມື້ນີ້ເອົາໃຜ ພັກຜ່ອນປະມານເດືອນໜຶ່ງ ເດືອນໜຶ່ງເດີ ຈະກິນຄູ່ເດີ. ຫາຜູ້ໃດດີແດ່ ໃສ່ເຂົາແຂງແຮງ ເອົາໄປຕັ້ງເດີ. ເອົາໃໝ່ປະມານ ບໍ່ພໍໄປຕອນນີ້. ເປັນໄດ້ ມືດຽວ ມືດຽວ. ນີ້ລະບໍ່ຜູ້ກອງ ມັນລູກກັບມັນພໍ່ໄວ້ກໍໄດ້ ໄປປ້ອງ ສືບຕ້ອງເດີ ໄປປ້ອງເດີ. ຊິໃຫ້ເບິ່ງໜ້າເຈົ້າບ່າວກັບເຈົ້າສາວແບບຈ້າໆ. ຕີກໍເລີ່ມແລ້ວ. ໂອ້ຍ ປວດຂາ. ເບິດນີ້ນະ ແມ່ເສືອຊິແຕ່ງເມຍໃຫ້ຂ້ອຍ ເພິ່ນວ່າ ແມ່ດອງເພິ່ນກໍອອກໃຫ້ເບິດ. ມາເອົາເດີ ມາເອົາເດີ. ບໍ່ ເນື້ອຄູ່ຂ້ອຍກໍມີ. ເອົາທັງທີແລ້ວຈະກິນປາກ ບໍ່ໄດ້ ເອົາຜູ້ດຽວກໍພໍແລ້ວ ໃຜຊິເອົາຫຼາຍ ຂ້ອຍມັກຜູ້ດຽວ. ມັນຍັງຍາທາງບ້ານໄອ້ລຸງ ມາຈາກກິນປາມັນ ພັກຄວັນຂຶ້ນຜູ້ແລະ ປາມັນກໍຊິພາໄປກິນນະ ຢູ່ຟາກຫ້ວຍ ບໍ່ເຈົ້າຢູ່ຟາກຫ້ວຍ ໜ້າຟາກຫ້ວຍເດ້. ມີຫຍັງກະຮັກແພງກັນ ຂ້ອຍກັບເຈົ້າກະຮັກແພງກັນຄືເກົ່າ. ນ້ອງສາວກະຮັກແພງກັນຄືເກົ່າເດີ ແມ່ຄືກັນ. ວ່າຢາກລ້ຽງເຮົານີ້ແຫຼະນີ້ ໄຂ່ປ້ອມນີ້ຈັ່ງຊິ ເຈົ້າບ່າວນີ້ກໍຍິ້ມແດ່ຕິ ເຈົ້າບ່າວ. ມືຂວາປ້ອນໄຂ່ອ້າຍ ມືຊ້າຍປ້ອນໄຂ່ນາງ. ເອົາໃສ່ເບິດໜ່ວຍໂລດຕິ. ເບິດໜ່ວຍໄດ໋ ໃຫ້ສອງໜ່ວຍ. ທາງນີ້ກໍຊິປ້ອນກັນນີ້ ທາງນັ້ນກໍຊິປ້ອນກັນເນາະ. ໂອ້ ເຈົ້າບ່າວເຮົານີ້ຢາກແຮງແລ້ວ. ໂອ້ຍ ມັນຖືກ ໂອ້ຍ ເຈົ້າຂະຫຍັນບໍ່ຖືກພີ່ນ້ອງ. ໃສ່ກັນນີ້ 3 ບາດ 3 ບາດ 3 ບາດ. ຫອມແກ້ມແດ່ ຫອມແກ້ມ. ຫອມຈະໄດ້ໄຂ່ຢູ່ໃນປາກຢູ່ ອັນນີ້ກໍ ຫອມກໍໄດ້ດອກ ຫອມກໍໄດ້. ຫອມ ຫອມ ຫອມຕິແຫຼະ. ນັ່ງເດີ ຕຽມ. ຫອມ ຫອມດົນໆຕິ. ເຈົ້າສາວ ເຈົ້າສາວ ເອົາໃໝ່ ເອົາໃໝ່ ບໍ່ດົນ ເອົາໃໝ່. ໜຶ່ງ ສອງ ສາມ. ໂອ້ຍ ໂອ້ຍ ດີໃຈເດ້ພີ່ນ້ອງເອີຍ. ບັດຕອນງານບ້ານມອງນີ້ຄືບໍ່ໄດ້ມີຫອມແກ້ມຫອມຫຍັງ. ເອົາ ບໍ່ ງານເຈົ້າ. ສຳເລັດເສັດສິ້ນທຸກຄົນໃນການຜູກຂໍ້ຕໍ່ແຂນພັນຮຽງ. ທາງບ່າວສັນຍາກໍຊິໄດ້ເດີນທາງກັບກ່ອນທຸກຄົນເອີຍ ເພາະວ່າຍັງບໍ່ໄດ້ຢູ່ນຳເພິ່ນນະ ຢູ່ບໍ່ໄດ້ ເພາະວ່າເຮົາມີວຽກກະທັນຫັນຢູ່ບ້ານ ທຸກຄົນເຂົາເຈົ້າລໍຖ້າໃຫ້ເມືອຢູ່ ຕອນນີ້ເຂົາເຈົ້າໂທມານຳໆ. ອີກຢ່າງກໍຕອນນີ້ກໍ 11 ໂມງ ຊິເຂົ້າ 12 ໂມງ ທຸກຄົນ ເພື່ອເມືອຮອດວົງຮອດບ້ານນີ້ກໍພໍແຮງເຕີບ ຄ່ຳ ທຸກຄົນເອີຍ. ໄປ ກ່ອນອື່ນບ່າວສັນຍາຊິໄດ້ເດີນທາງກ່ອນ ຈັ່ງໃດກໍຂອບມົກຂອບໃຈ FC ທີ່ເບິ່ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ບ່າວສັນຍາຊິໄດ້ຈົບພຽງເທົ່ານີ້ກ່ອນ ຂໍກ່າວຄຳວ່າສະບາຍດີ.